າຍດີອາຈານ, ນ້ອງຊື່ກະນົກວັນ, ມື້ນີ້ຈະມາສາທິດການສວນຖ່າຍ. ຄົນເຈັບຂອງເຮົາມີຊື່ວ່າພໍ່ເຖົ້າສີ ອາຍຸ 50 ປີ, ຢູ່ບ້ານຫ້ວຍຍາງຄຳ ເມືອງປາກເຊ ແຂວງຈຳປາສັກ. ຄົນເຈັບນອນໂຮງໝໍໄດ້ເປັນເວລາ 3 ວັນແລ້ວ. ຄົນເຈັບມີອາການຖ່າຍບໍ່ອອກເປັນເວລາຫຼາຍວັນ. ຕາມແຜນການປິ່ນປົວຂອງທ່ານໝໍ ແມ່ນໃຫ້ມີການສວນຖ່າຍ. ກ່ອນອື່ນໝົດ ເຮົາຈະມາແນະນຳອຸປະກອນ. ນ້ຳເຄັມ NSS, ຜ້າແຊ, ກະບອກໃສ່ນ້ຳ, ສາຍສວນ, ຖົງມືສະອາດ, ຜ້າອະນາໄມ, ວາສະລິນ, ຫົວສວນ, ຊາມໝາກຖົ່ວ, ຜ້າຢາງກັນເປື້ອນ, ຜ້າຢາງຂວາງຕຽງ, ຍ່ຽງ. ກ່ອນອື່ນໝົດ ເຮົາຈະມາລ້າງມືຫ້າຂັ້ນຕອນ. ກ່ອນອື່ນໝົດ ເຮົາຈະມາແນະນຳຄົນເຈັບ. ສະບາຍດີພໍ່, ລູກເປັນພະຍາບານຢູ່ໃນຂະແໜງນີ້, ຈະມາສວນຖ່າຍໃຫ້ພໍ່ເດີ ຕາມແຜນການປິ່ນປົວຂອງທ່ານໝໍ. ພໍ່ຊື່ພໍ່ເຖົ້າສີ ອາຍຸ 70 ປີບໍ? ໂດຍ ຂໍໃຫ້ພໍ່ໃຫ້ຄວາມຮ່ວມມືລູກແດ່ເດີ. ແລ້ວເຮົາຈະມາປິດຜ້າກັ້ງ, ປິດພັດລົມ ແລ້ວກະເປີດໄຟ. ເຮົາຈະມາປູຜ້າຢາງຂວາງຕຽງ. ນອນຕະແຄງໜ້ອຍໜຶ່ງເດີພໍ່. ນອນຫງາຍຄືນເດີພໍ່ເດີ. ແລ້ວເຮົາຈະມາແກະໂສ້ໃຫ້ພໍ່ເດີ. ຕະແຄງກັບອີກເດີພໍ່ເດີ. ຍໍຂາຂວາຂຶ້ນໜ້ອຍໜຶ່ງເດີພໍ່. ແລ້ວເຮົາຈະມາເປີດສະເພາະບ່ອນທີ່ເຮົາຈະສວນ. ເຮົາຈະມາເທນ້ຳເຄັມໃສ່. ໃສ່ວາສະລິນ. ແລ້ວເຮົາຈະມາຕໍ່ສາຍ ແລ້ວກໍທົດສອບສາຍວ່າສາຍໃຊ້ໄດ້ປົກກະຕິບໍ່. ສາຍແມ່ນໃຊ້ໄດ້ປົກກະຕິ. ເຮົາຈະເອົາກະບອກໃສ່ນ້ຳມາແຂວນຢູ່ໃນ 45 ຫາ 60 ເຊັນ. ເຮົາຈະມາໃສ່ແມສ ໃສ່ຜ້າຢາງກັນເປື້ອນ. ແລ້ວກໍໃສ່ຖົງມືສະອາດ. ນາໄມບ່ອນທີ່ເຮົາຈະສວນ. ຂໍອະນຸຍາດເດີພໍ່ເດີ ຕູ້ຈະມາອະນາໄມໃຫ້ເດີ. ເຮົາຈະເອົາວາສະລິນທາໃສ່ຫົວທີ່ເຮົາຈະສວນ ແລ້ວເຮົາກໍຈະສວນເລີຍ. ຫັນໃຈເຂົ້າເລິກໆເດີພໍ່ເດີ ບໍ່ໃຫ້ເກັງເດີ. ແລ້ວເຮົາກໍສີດນ້ຳເຂົ້າປະມານ ຄ່ອຍໆສີດນ້ຳເຂົ້າ. ເມື່ອຄົນເຈັບປວດຖ່າຍແລ້ວ ເຮົາກໍຈະດຶງເອົາຫົວສວນອອກ. ກົດໄວ້ກ່ອນເດີພໍ່ເດີ. ແລ້ວກໍເອົາຄົນເຈັບນອນຫງາຍ. ຍົກກົ້ນຂຶ້ນໜ້ອຍໜຶ່ງເດີພໍ່ເດີ. ຊັນຫົວເຂົ່າຂຶ້ນ. ຊັນຫົວເຂົ່າຂຶ້ນໜ້ອຍໜຶ່ງເດີພໍ່. ແລ້ວເຮົາກໍປົກຜ້າໃຫ້ຄົນເຈັບ. ເຮົາຈະມາມ້ຽນອຸປະກອນ. ເມື່ອຄົນເຈັບຖ່າຍແລ້ວ ແມ່ນເຮົາຈະເອົາມ້ຽນອອກ. ເຮັດອະນາໄມແລ້ວເອົາມ້ຽນອອກຄົນເຈັບ. ແລ້ວຈັດທ່ານອນໃຫ້ຄົນເຈັບ. ແລ້ວກໍເອົາຜ້າຢາງທີ່ຂວາງຕຽງອອກ. ເອົາກົງໆໜ້ອຍໜຶ່ງເດີພໍ່ເດີ. ແລ້ວເຮົາກໍຈະໃສ່ສົ້ງໃຫ້ຄົນເຈັບ. ເຮົາຈະມາສັງເກດຖ່າຍທີ່ຄົນເຈັບໄດ້ຖ່າຍອອກມາ ວ່າມີສີແນວໃດ ມີກິ່ນແນວໃດ. ແລ້ວເຮົາກໍຈະມາຖອດຖົງມື. ແລ້ວເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາຈົດບັນທຶກໃສ່ປຶ້ມພະຍາບານ ວ່າອາການຂອງຄົນເຈັບເປັນແນວໃດ, ສີອາຈົມຂອງຄົນເຈັບເປັນແນວໃດ ແລະ ລາຍງານທ່ານໝໍ. ການສາທິດຂອງຫຼານກໍເບິດພຽງເທົ່ານີ້. ຂໍຂອບໃຈ.